ຜົວໄໝ? ອະທິບາຍບໍ່ເຂົ້າໃຈ. ອັນ ມາຖາມໃຫ້ກູແດ່ສູ ໄວໆ. ຖາມໃຫ້ອາຈານແດ່ ລາວມີຜົວໄປ? ອັນຖາມດີໆເດີ ຂ້ອຍຢ້ານຂວດຢາຫ່ຽວເນາະ. ຍັງ ຍັງ. ເບິ່ງ ເບິ່ງ ລາວຖືຂວດຢາຢູ່ນະ ລາວຢ້ານຫຼາຍ. ເປັນຫຍັງ? ກະຖືກແລ້ວ. ເປັນຫຍັງ? ສີຂາວໄດ້ລາງວັນທີ 1 ວ່າຊັ້ນ. ຄຽມ ຄຽມມັນມາຮຽບຮ້ອຍ. ຄັນລະສຸມີຜົວເດ? ໄດ້ທີໜຶ່ງແລ້ວ. ໂອ້ ແມ່ນອີ່ຫຼີ ແມ່ນອີ່ຫຼີ. ດີໃຈບໍ່? ດີໃຈບໍ່? ດີໃຈ ດີໃຈບໍ່ຄັບ? ດີໃຈ ດີໃຈ. ໂອ້ ທາງຝັ່ງພຸ້ນໄດ້ໝົດເລີຍ ໜຶ່ງ ສອງ ສາມ. ເບິ່ງໜ້າຄົນດີໃຈ. ເຮົາເປັນຄົນຮຽບຮ້ອຍໝົດ ຊິໄດ້ ເບິ່ງລາວຄຽມ. ຮູ້ຈັກບໍ່ຄັບ ເປັນຫຍັງຈັ່ງຊະນະເຂົາ? ເພາະຫຍັງຄະ? ໂອ້ຍ ຊະນະຍ້ອນສີອື່ນເຂົາອ່ອນຄໍໃຫ້ຊື່ໆ ເຮົາເລີຍຊະນະເຂົາ. ທີ່ຈິງແລ້ວກໍບໍ່ເປັນຕາຊິແຕກພໍກັນໝົດນັ້ນລະ ແຕ່ວ່າຫັ້ນເຮັດນັ້ນເຮັດນີ້ ກຳມະການເຂົາເບິ່ງເຂົາຫຼາຍຄົນ ກໍເລີຍລວມຄະແນນ ກໍເລີຍຊະນະ. ແຕ່ວ່າບັດນີ້ຄັນໝູ່ເຮົາຊະນະກໍດີໃຈແລ້ວ ແມ່ນບໍ່ແມ່ນ? ເຮັດຈັ່ງໃດ? ມັນກໍມີຂວດດຽວ ສອງຂວດ ສາມຂວດ ມີສ່ຳນີ້ ແຕ່ລະສີກໍເກືອບ 20 ຄົນ. ແມ່ນ. ສູກໍຊິໜ້າດ້ານຊິແຕກກະຊຸມສູນັ້ນບໍ່? ດຽວ ດຽວເບິ່ງດູລະ ຄົນຫຼາຍບໍ່ນີ້? ແບ່ງໝູ່ກິນນຳແດ່ໄດ້ບໍ່? ແບ່ງໝູ່ກິນນຳໄດ້ບໍ່ຄັບ? ໂອ້ຍ ອັນຊຸມບໍ່ໄດ້ລາງວັນນີ້ສຽງດັງເນາະ. ທີ່ບໍ່ໄດ້ນຳໝູ່ນີ້ສຽງດັງ. ເອີ ວັນນີ້ເຮົາເປັນເພື່ອນກັນແລ້ວ ນັ່ງມານຳກັນຈົນດາກດ້ານສອງມື້ແລ້ວ ແບ່ງກັນກິນສູ່ຄົນເລີຍ ດີບໍ່ຄັບ? ດີບໍ່? ດີ ເຫັນບໍ່? ສະຕາຟຢູ່ທາງຫຼັງ ເອີ ສອງມື້ຢືນຈົນຫຳຫ້ອຍໝົດແລ້ວ. ເປັນຫຍັງບາດນີ້ສະຕາຟ? ມັນກໍມີປາກ ມັນກໍຢາກຄືກັນ. ແບ່ງເຂົາກິນແດ່ ແຕ່ວ່າຄັບໄດ້ບໍ່? ມັນຊິພໍບໍ່ລະຢາສ່ຳນີ້? ດຽວກູມີວິທີພາກິນໃຫ້ພໍ. ບໍ່ພໍມັນກໍຕ້ອງພໍ. ແບບໃດນໍ? ເອີ ດຽວຊິຫາວິທີ. ເອົ້າ ເອົາຂັນນ້ຳມົນທີ່ໃຫຍ່ທີ່ສຸດໃນໂລກເຂົ້າມາ. ມາແລ້ວ ມາເລີຍ ເອົາ ດຽວ ເປັນຫຍັງບັດນີ້? ຂວດເອົາເມືອບ້ານບູຊາເດີ ບັດນີ້ເດີ ໄປ.